ອີສັງເຂົາວ່າສ່ຽວ ແກງດູດເງິນ ບໍ່ແມ່ນດູດເງິນອັນນີ້ ແກງຕົ້ມຕຸນພີ່ນ້ອງເນາະ. ອັນນີ້ມີພີ່ນ້ອງເຮົານີ້ ໂອ້ ບໍ່ຢາກແຈ້ງປານໃດພີ່ນ້ອງ ໄປຖືກເຂົາຫຼອກ 4 ລ້ານວ່າຊັ້ນ ວ່າຊິລົງທຶນຮ່ວມອີຫຍັງນີ້ນະພີ່ນ້ອງ ມີສະຕິເດີພີ່ນ້ອງເດີ. ນີ້ເພິ່ນເວົ້າກັນຢູ່ນີ້ ເຮົາມາຫຼິ້ນມາເຊເວເບິ່ງນ້ຳໃຫ້ໝູ່ຄູ່ ແລ້ວກໍເລີຍໄດ້ຍິນຂ່າວກໍເລີຍ ເວົ້າເປັນພາສາເຜົ່າພີ່ນ້ອງນີ້ແຫຼະ ມີສະຕິນຳກັນ ສັງຄົມກໍເບິ່ງ ນັກຕົ້ມຕຸນພີ່ນ້ອງ ມາຫຼອກມາລວງວ່າຊິລົງທຶນລົງຮອນ ໃຫ້ໂອນເງິນໂອນທອງກ່ອນ ຮ່ວມທຶນຮ່ວມຮອນນີ້ແຫຼະພີ່ນ້ອງ ສຸດທ້າຍມາໂອນໄປໃຫ້ເຂົາກໍເລີຍມິດຈ້ອຍ. ບອຍຫັ້ນອຳປະດັບປວນຫຼານບອຍ. ອັນນີ້ກໍເພິ່ນນີ້ເປັນເຈົ້າຂອງເງິນ ຄົນອື່ນຫັ້ນມາຢືມ. ອໍ ນີ້ເພິ່ນເວົ້າ ວ່າສະຫະລັດອາເມລິກາພຸ້ນນະພີ່ນ້ອງ ທຶນຮອນເຂົາຊິມາຊ່ວຍ ອັນຕະລາຍເນາະ ອັນຕະລາຍ. ອັນນັ້ນເຕີປະດັກເບິ່ນວ່າຊິໄດ້ເຕີ. ເຂົາມາໂຊເງິນໃຫ້ເບິ່ງກ່ອນ ວ່າໃຫ້ເຈົ້າໄປລົງທຶນກ່ອນສ່ຳນັ້ນສ່ຳນີ້ ແລ້ວຈັກຊິໄດ້ເງິນກ້ອນນັ້ນ. ນີ້ແຫຼະພີ່ນ້ອງເພິ່ນເວົ້າ ເຂົາມາຢືມເງິນນຳເພິ່ນ ຢືມເງິນນຳເພິ່ນໄປແລ້ວເຂົາກໍຕົ້ມ ດຽວເພິ່ນນີ້ເປັນໜີ້ເຂົາອີກວ່າຊັ້ນ ເອົາເງິນເຂົານີ້. ໂອ້ຍ ແມ່ເຖົ້າເລີຍ. ເພິ່ນມາຢືມເງິນແມ່ເຖົ້າ ເງິນແມ່ເຖົ້າລະຊິໄປລົງທຶນກັບພວກສະຫະລັດອາເມລິກາວ່າຊັ້ນ ຈັກຢູ່ຈຸດໃດ. ອັນນີ້ບໍ່ສົ່ງຊີວິດປວນຫຼານ ບໍ່ໄດ້ດອກ ບໍ່ສົ່ງແລ້ວພີ່ນ້ອງເອີຍ ບໍ່ໄດ້ຄືນແລ້ວເນາະ. ອັນນີ້ແຫຼະພີ່ນ້ອງ ມີສະຕິນຳກັນເດີພີ່ນ້ອງເດີ ອັນນີ້ເຮົາມາເວົ້າມາວ່າກັນ ນີ້ແຫຼະ ໄປເຫັນຂ່າວ ເຫັນຂ່າວພີ່ນ້ອງ ຢູ່ເຂດເຮົານີ້ແຫຼະພີ່ນ້ອງເນາະ ເຂດຫ້ວຍກອງ ນ້ຳຕາງ ບ້ານໃໝ່ຈັດສັນ ໜອງຕວງ ໜອງເມກເຮົານີ້ແຫຼະພີ່ນ້ອງ ເຂດແຖວນີ້ແຫຼະພີ່ນ້ອງເຮົາ ຊິບໍ່ໄດ້ບອກຈຸດບອກຊື່ ນີ້ແຫຼະພີ່ນ້ອງ ມັນກະເນາະ ຄິດຈັ່ງໜຶ່ງກະເປັນຕາໜ້າກົວ ຄິດຈັ່ງໜຶ່ງກະເປັນຕາອີ່ຕົນຫັ້ນນະພີ່ນ້ອງເນາະ ເຮົາບໍ່ຮູ້ຈັກຫຍັງຫັ້ນນະ. ອັນນີ້ເລື່ອງຈິງເດ້ພີ່ນ້ອງ ເພິ່ນເວົ້ານີ້ ເລື່ອງຈິງອີ່ຫຼີຫຼໍໂລດນີ້. ເສຍເງິນ 4 ລ້ານ 5 ລ້ານໄປມິຊື່ໆ ຫວັງຈະໄດ້ເງິນສະຫະລັດອາເມລິກາມາລົງທຶນລົງຮອນພີ່ນ້ອງ ແຕ່ສຸດທ້າຍກະຫຼຸບໄປ. ເອົ້າ ນີ້ແຫຼະພີ່ນ້ອງ ກ້ອງກໍບໍ່ແຈ້ງເດີພີ່ນ້ອງ ມັນສະທ້ອນແສງນີ້. ເອົ້າ ມີສະຕິເດີພີ່ນ້ອງເດີ.